ສະບາຍດີ ສະບາຍດີ. ບໍ່ໄດ້ພໍ້ກັນດົນພີ່ນ້ອງ ມາເບິ່ງຊຸດປະຈຳກາຍຂອງໂພສີສົມສຸກເນາະ ນີ້ເນາະ ປະມານນີ້ ປະມານນີ້ເນາະ. ງົບນ້ອຍຫ້ອຍພະແທ້ເພິ່ນວ່າ ຊຸດປະຈຳກາຍເດ້ນີ້ ສົມເດັດພຸດທະຄຸນເນາະ ຊຸດປະຈຳກາຍຊຸດທີໜຶ່ງ. ເອີຍ ຊຸດທີໜຶ່ງຢູ່ນີ້ໄອ້ນ້ອງ ນີ້ ຫຼຽນພະອາຈານຊາຄຳແດງເນາະ ກັບເມັດປະຄຳງໍງໍຂອງເພິ່ນເນາະ. ນີ້ ອັນທີໜຶ່ງໃນດວງໃຈເຮົາເລີຍເນາະ ຊຸດປະຈຳກາຍ. ປູ່ກໍໃຊ້ຢູ່ເນາະ ປູ່ເນາະ. ສ່ວນຫຼາຍຫຼຽນປູ່ເປັນວັນພະເນາະ ວັນພະເຮົາຄ່ອຍແຂນເນາະ ຫຼືວ່າເວລາເຮົາເດີນທາງຂຶ້ນເໜືອລ່ອງໃຕ້ເນາະ ແຂນເພິ່ນ. ແລ້ວກໍຊຸດໂບລານ ສົມເດັດລຸນ ກັບປິດຕາ ແກະຈາກຫີນສະບູເລືອດໄອ້ນ້ອງ. ອັນນີ້ຊຸດເຮັດງານ ຊຸດເຮັດງານ ອັນນີ້ຊຸດເດີນທາງ. ນີ້ ສອງຊຸດນີ້ຄືຊຸດເດີນທາງໄອ້ນ້ອງ. ແຫຼະ ຂຶ້ນເໜືອລ່ອງໃຕ້ເຮົາຕ້ອງໄດ້ແຂນເນາະ. ຮູ້ສຶກວ່າເວລາເດີນທາງ ຮູ້ສຶກມີຄວາມໝັ້ນໃຈເນາະ. ນີ້ແຫຼະ ອັນນີ້ຊຸດໂຊກ ຊຸດໂຊກຊຸດໝານນີ້ເນາະ ເວລາເລກຊິອອກ ເລກຊິອອກຕ້ອງໄດ້ແຂນເນາະ ຂໍນຳເພິ່ນເນາະ ສົມເດັດພຸດທະຄຸນ. ໂອເຄເນາະ ປະມານນີ້ແຫຼະເນາະ. ຫຼາຍຄົນຖາມມາວ່າເຮົາແຂນພະແບບໃດເນາະ ນີ້ເນາະ ເບິ່ງເອົາເນາະ ຊິປະມານນີ້ເນາະ ຊິປະມານນີ້ເນາະ. ຍັງມີອີກສ່ວນໜຶ່ງເນາະ ປິດຕາຍັງບໍ່ໄດ້ຂຶ້ນມາເນາະ. ໂອເຄເນາະ ຄລິບນີ້ຝາກກົດໄລ້ ກົດແຊ ກົດຕິດຕາມໄວ້ຄືເກົ່າໄອ້ນ້ອງ. ຍັງບໍ່ມີພະມາເລີຍຊ່ວງນີ້ນະ ຫາຍາກອີ່ຫຼີ. ເອົາ ຢ່າຟ້າວເບື່ອກັນເດີ ຢ່າຟ້າວເບື່ອກັນເດີ ນີ້ ຊົມໂຕເກົ່າໄປກ່ອນໄອ້ນ້ອງ. ຊຸດນີ້ເຮົາມັກທີ່ສຸດເລີຍເນາະ ທີໜຶ່ງໃນດວງໃຈ ທີສອງ ໂອເຄເນາະ ຄລິບນີ້ຝາກກົດໄລ້ ກົດແຊ ກົດຕິດຕາມ. ຂໍກ່າວຄຳວ່າສະບາຍດີ ພົບກັນໃໝ່ພີ່ນ້ອງ ໄປກ່ອນເດີ.